ທຸກຄົນ ມາ ຈະພາທຸກຄົນໄປຢາມກະແຕັບ. ມື້ນີ້ເປັນມື້ທີສອງເນາະ ທີ່ເຮົາໃສ່ກະແຕັບປະໄວ້. ດຽວເຮົາຈະໄປຢາມເບິ່ງເນາະ ວ່າມື້ນີ້ຈະໝານບໍ່. ເພາະວ່າມື້ວານນີ້ເນາະ ມື້ວານນີ້ເຮົາໃສ່ປະໄວ້ ຢາມໄດ້ຢູ່ສີ່ຕົວເນາະ. ເຮົາເບິ່ງມື້ນີ້ຈະໝານຫຼືບໍ່ໝານ ດຽວໄປເບິ່ງນຳກັນເລີຍເນາະທຸກຄົນເນາະ. ໄປ ເຂົ້າມາຮອດບ່ອນເຮົາໃສ່ກະແຕັບແລ້ວເນາະທຸກຄົນເນາະ. ດຽວໄປເບິ່ງຫຼັງທຳອິດຈະໝານຫຼືບໍ່. ໂອ້ ໜ້າຈະໝານຢູ່ ໜ້າຈະໝານຢູ່ ເບິ່ງກ່ອນ ເພາະວ່າບໍ່ເຫັນແຕັບເນາະ ເຫັນແຕ່ສາຍມັດ ເຫັນແຕ່ສາຍມັດຢູ່. ຢູ່ທີ່ໄໜ ຢູ່ທີ່ໄໜ? ນີ້ເຫັນແຕ່ສາຍເນາະ ກະແຕັບຢູ່ທີ່ໄໜ? ໂອ້ ຫຼັງແລກ ຫຼັງທຳອິດບໍ່ເຫິງເນາະທຸກຄົນ ອັນເປົ່າ. ເບິ່ງ ໜ້າຈະແມ່ນນົກເນາະ ມັນມາສັບເຫຍື່ອຈົນໝຸ່ນໝົດເລີຍ ແຕ່ບໍ່ຮູ້ເນາະຫຼັງນີ້ເນາະ. ດຽວໄປເບິ່ງຫຼັງທີສອງ. ອໍ ມື້ນີ້ບໍ່ໝານທຸກຄົນ ນີ້ຫຼັງທີສອງກໍບໍ່ຮູ້ ຫຼັງທີສາມຢູ່ນັ້ນເນາະ ຫຼັງທີສາມກໍບໍ່ຮູ້ ສາມຫຼັງແລ້ວບໍ່ຮູ້ມື້ນີ້ເນາະ. ດຽວໄປເບິ່ງ ໄປລຸ້ນກັນຕໍ່ ຫຼັງທີສີ່ ລຽບຮ້ອຍເນາະທຸກຄົນ. ນີ້ ຫຼັງທີສີ່ ໂດນແລ້ວ ຈະເປັນກະແຕຄາງແຊກເນາະ. ໜ້າຈະຮູ້ແຕ່ວານໆນີ້ ໜ້າຈະຮູ້ແຕ່ມື້ວານນີ້ເນາະ ໝົດຊ້ອມໝົດລະ. ນີ້ຫຼັງທີສີ່ ລຽບຮ້ອຍ. ມາເບິ່ງຫຼັງທີຫ້າ ອັນນີ້ຫຼັງທີຫ້າກໍຍັງບໍ່ຮູ້ຄືເກົ່າເນາະ. ອັນນີ້ຈະເປັນເຫຍື່ອສາລີເນາະ ຍັງຄືເກົ່າເລີຍ ຍັງບໍ່ຮູ້. ດຽວໄປລຸ້ນກັນ ຫຼັງທີຫົກຈະຮູ້ຫຼື ຫຼັງທີຫົກທຸກຄົນ ໝານແລ້ວ ກະແຕຄາງແຊກ. ນີ້ເນາະທຸກຄົນ ດຽວເຮົາຈະອອກກ່ອນ ແລ້ວເຮົາຈະຍ້າຍເນາະ ເພາະວ່າບ່ອນນີ້ມັນຮູ້ແລ້ວ ບ່ອນຮູ້ແລ້ວ ບ່ອນໃດທີ່ມັນຮູ້ແລ້ວເຮົາຈະຍ້າຍ. ຕຸ້ຍໆເນາະ ເປັນຕົວເມຍເນາະ ອັນນີ້ເນາະ. ອັນນີ້ຫຼັງທີເຈັດ ຫຼັງທີເຈັດກໍຍັງບໍ່ຮູ້ເນາະທຸກຄົນເນາະ. ຄັນບໍ່ຮູ້ແລ້ວເຮົາຈະຍ້າຍເລີຍເນາະທຸກຄົນເນາະ ຍ້າຍໄປໃສ່ບ່ອນໃໝ່ເລີຍ. ເອົາ ມາລຸ້ນກັນທຸກຄົນ ຫຼັງນີ້ເປັນຫຼັງທີແປດເນາະ ເປັນແຕັບຕູນ. ມາລຸ້ນນຳກັນວ່າຈະຮູ້ຫຼືບໍ່. ຕູດໆໆ ໂດນໄໝ? ໜ້າຈະບໍ່ໂດນນີ້ທຸກຄົນ ເພາະວ່າມັນອັດໄວ້ ຄັນອັດໄວ້ນີ້ບໍ່ຮູ້ແນ່ນອນ. ນັ້ນ ຍັງຄືເກົ່າ ບໍ່ຮູ້. ວ້າວ ໜ້າຈະຮູ້ ນັ້ນ ລຽບຮ້ອຍທຸກຄົນ. ອີຫຍັງນີ້ ໜູຫຼືວ່າອີຫຍັງນີ້? ອໍ ເປັນໜູທຸກຄົນ. ອໍ ຫຼັງທີເກົ້າ ເປັນໜູ ໜູທ້ອງຂາວ. ເຮົາໃສ່ເຫຍື່ອສອງຢ່າງກໍບໍ່ກິນຈັກຢ່າງເນາະ ນີ້ ທັງປາມທັງສາລີ ບໍ່ຈັກຢ່າງເລີຍ ບໍ່ກິນຈັກຢ່າງເລີຍ. ດຽວເຮົາໃສ່ຕໍ່ອີກຮອບ ຖ້າບໍ່ຮູ້ຮອບນີ້ກໍແມ່ນປ່ຽນແນວເນາະ ໃສ່ບັ້ງຫຼືວ່າໃສ່ເບັດ. ໂອ້ ໝານແລ້ວທຸກຄົນ ຫຼັງທີ 10 ນູ້ນ ນອນຫ້ອງຂາວເອີເຕີດຢູ່ພຸ້ນ. ອີຫຍັງນີ້ ໜ້າຈະເປັນກະແຕຄາງແຊກເນາະທຸກຄົນ. ດຽວໄປເບິ່ງໃກ້ໆກັນ. ລຽບຮ້ອຍທຸກຄົນ ຫຼັງທີ 10 ນີ້ ເປັນກະແຕຄາງແຊກ ຕຸ້ຍຕົວໃຫຍ່ຢູ່. ຕອນນີ້ກໍໄປຢາມກະແຕັບມາລຽບຮ້ອຍເນາະທຸກຄົນເນາະ ມາຮອດຫາງຮອດບ່ອນຮອດທີ່ແລ້ວ ຄືເກົ່າເນາະ ໄດ້ສີ່ແຕ້ມຄືເກົ່າມື້ນີ້ ແຕ່ວ່າມື້ນີ້ຈະເປັນຕົວກະແຕເນາະ ນີ້ເປັນກະແຕ ຈະເປັນກະແຕ ໄດ້ອັນນີ້ສາມຕົວ ແລ້ວກະໜູຕົວໜຶ່ງເນາະ ມື້ນີ້ເນາະ ໄດ້ໜູຕົວໜຶ່ງ ໄດ້ສີ່ແຕ້ມຄືເກົ່າທຸກຄົນ ນີ້ ສີ່ແຕ້ມຄືເກົ່າ. ຈະເປັນກະແຕສາມຕົວເນາະ ມື້ນີ້ເນາະ. ມື້ນີ້ຈະບໍ່ໄດ້ນົກ ແລ້ວກໍບໍ່ໄດ້ຕຸ່ນ. ສ່ຳນີ້ເນາະທຸກຄົນ. ຖ້າຕິດຕາມໃນມື້ຕໍ່ໄປເນາະ ວ່າຈະຫູກຈັກຕົວເນາະ, ເພາະວ່າຫຼັງຈາກເຮົາຢາມເນາະ ເຮົາກະປ່ຽນບ່ອນໃສ່ ແລ້ວກະໃສ່ເຫຍື່ອໃໝ່ເນາະ ວ່າມື້ຕໍ່ໄປມັນຈະຫູກຈັກຕົວ.